ປວດແຕ່ເຫິງແຫຼະ. ປົງລົງກ່ອນເຮີ້ຍ. ຖືແບກມາແຕ່ເຮືອນຈົນຮອດບ້ານ ຮອດອັນ ບ້ານໜອງແຕ້. ສະບາຍດີ. ສະບາຍດີປ້າລຸງ. ໄປ ທັກທາຍສະບາຍດີທຸກຄົນ ພົບພໍ້ກັບແມ່ຄອມຄືເກົ່າ ທາງຊ່ອງຄອມມິລູກຊາວນາ. ມື້ນີ້ຈັກເອື້ອຍທິບເພິ່ນໄດ້ອີ່ຫຍັງມາໃຫ້ລູກສາວເພິ່ນເນາະ ເອື້ອຍນ້ຳທິບ ແລະ ອ້າຍລູສຸວານຈາກ USA ເພິ່ນຊື້ເຄື່ອງຝາກມາໃຫ້ລູກສາວ. ຕອນຊື້ມາທຳອິດກໍເປັນກ່ອງເປັນຫຍັງຈົບເຈືອຢູ່ທຸກຄົນເອີຍ. ພໍເອົາມາໄວ້ໃນເຮືອນ ບັດເຊື່ອງໄວ້ບໍ່ດີ ບັດທ້າວສຳລວຍໄປເຫັນ ບາດນີ້ຕ້ອງໄປແກະ ແກະຊະກ່ອງໜຶ່ງ ບັດມີແຕ່ເຫຼັກບ້ວງ ເຫຼັກປ່ອງ ຈັກຊິແມ່ນອີ່ຫຍັງ. ໂຕນີ້ກໍຍັງບໍ່ຮູ້ວ່າແມ່ນຫຍັງເນາະ ຕິດຕາມຮັບຊົມນຳກັນ. ຕອນນີ້ກໍເອົາມາໃຫ້ອັນຫຼານສາວລູກເອື້ອຍທິບເນາະ ນາງມີບຸນ. ໂອ້ຍ ຫົວ ຫົວ ຫົວຕຳຄື. ຈັກ ທ້າວຄອມ ໝໍລວຍໄດ້ເກັບອອກຫັ້ນນະ. ມີລູກບອນຈັກອັນຫຳ? ຊິເອົາໄປໃຫ້ນ້ອງບາຍກ່ອນໄປ ໃຫ້ເອື້ອຍບາຍກ່ອນໄປ. ໂອ້ກຸຍ ກິນນ້ຳ. ໝໍລວຍແຮ່ງຢາກໄດ້ ຖືເລາະຢູ່ລູກບອນ. ໝໍໄປ ໂອ້ຍ ມັດໄວ້ດີໆນາງ ມັດດີໆນາງ. ເຮໂລ ເຮໂລ ສະບາຍດີ ສະບາຍດີລອຍ. ຫາກະຕື່ນຫຼືຫາຊິນອນດຽວນີ້? ຫາກະຕື່ນ. ສະບາຍດີພີ່ນ້ອງ ສຽງຜູ້ອັນແຫບ ສຽງແຫບແຮງ. ຫາກະລຸກ ແທ້ໆ ໄປມື້ນະບໍ່ໄດ້ກິນຮອດໄອຕອກໄອຕິມນະຫະ. ໂອ້ຍ ບໍ່ຄິດຫຍັງ ມຸກກັບອີ່ເມໄປ ຈັກເຂົາໄດ້ກິນຫຍັງຢູ່ຫຍັງ. ຢາກກິນຄືກັນ ບໍ່ມຸກ ເຂົາບໍ່ໄດ້ກິນຄືກັນນຳບ້ານເຂົາດອກ. ໂອ້ຍ ໄປຊື້ນ້ຳປັ່ນກິນ. ປາໂຕ ໂຮງທານບັກຫຼວງບັກຫຼາຍ. ເອົາມາເບິ່ງດູຫະ ປ້າຫັ້ນກ້ອນເຫຼັກນະລູກ. ອັນນີ້ເອົາເປັນຖົງນີ້ຍໍໄປໃຫ້ປ້າ ບໍ່ດຶງ. ຂອງອັນເອື້ອຍນ້ຳທິບກັບອ້າຍລູ ຈັກເພິ່ນຊື້ຫຍັງມາໃຫ້ນີ້. ໝໍລວຍແກະກ່ອນແຫຼະ. ໝໍສຳຫຼວດບໍ່? ສຳຫຼວດແລ້ວ ຈັ່ງໄປເຫັນລູກບານຫຍັງຖືເຫາະຖືຫອບຢູ່. ອີຫຍັງ ຈັກແມ່ນຫຍັງອັນນີ້ນະ ຄູ່ມືມັນນີ້ເດ້ນີ້. ຫາກະໄປເອົາມາຄ່ຳວານນີ້ ວ່າຊິເອົາເຂົ້າມາ ພັດມັນຄ່ຳໂພດກະເລີຍ. ມັນເປັນເຕັ້ນບໍ່? ໃສລະມຸກ ສະບາຍດີລະມຸກ? ຍັງ ສະບາຍດີປ້າລຸງ. ເພິ່ນນະ ໄດ້ ກະຕື່ນແນ່ນອນ ໄດ້ລາງວັນເທົ່າໃດໄປພໍ້ອັນງາມນະ? ບໍ່ຈຸບຄ່ານ້ຳປັ່ນຊ້ຳບໍ? ໂອ້ ຄ່ານ້ຳປັ່ນຊ້ຳບໍ? ອີຫຍັງເນາະ? ຈັກແມ່ນຫຍັງ ໝໍລວຍດຶງອອກມາຫັ້ນນະ. ເບິ່ງກ່ອນ ອີຫຍັງຫຼາເດ້ ແມ່ທິບຊື້ຫຍັງໃຫ້ຫຼາເດ້? ຈັກແມ່ທິບຊື້ຫຍັງໃຫ້ເນາະ? ເພິ່ນກໍເອົາເປັນຢູ່ບໍ່ນີ້ນະ? ເບິ່ງເຈ້ຍອັນນັ້ນແລ້ວ. ອີຫຍັງອັນນັ້ນນະ? ເຮີ ຄືເປັນຮູບໝີ. ກະດາດປຽກມາໃຫ້ລູກສາວຈັກຫໍ່ນະເອື້ອຍ? ນັບເບິ່ງດູມຸກ. 10 ບໍ່? ແນວນັ້ນ ທາງເທິງ 10. ອ່ະ ລູກສາວກະແນມນຳພໍ່ວໍ ພໍ່ວໍ ພຸ້ນ. ຍັງເພິ່ນວ່ານະ. 10 ອັນ ກະດາດປຽກເປັນ 10 ຫໍ່. ເອົາມາກາງດູເຮີ້ຍ. ໃຜຊິເຮັດເປັນວະ ເມ? ມາຈັດການນຳເມ. ເອົາມາດູຫຳເຫຼັກ ກະຕານີ້ນະ ມາກາງໃຫ້ກັນເບິ່ງດູ. ເອົາຫຸບມາເບິດຖົງນະລູກ. ມາກາງເບິ່ງດູ ປ້າກໍເຮັດບໍ່ເປັນນະ. ນີ້ໝໍລວຍໄປແກະອອກຈາກກ່ອງນະ. ໝໍລວຍຊິປະກອບໃຫ້ບໍ່ຈັກແລ້ວ. ຈັກມັນຂອງເຮົາໄວ້ບໍ່ດີເນາະ ໄວ້ໃນເຮືອນກໍໄດ້ວ່າມັນຊິບໍ່ເຂົ້າໄປເບິ່ງ. ໄປພັດວ່າໄປເຫັນ. ມາປະກອບນຳກັນດູ. ມີໝ່ອງນັ່ງຫຼິ້ນເດ້ເນາະ ໝ່ອງໝາກບານລົງໄປໃສ່ໝາກບານ. ເບິ່ງຮູບເດີເອື້ອຍ. ນີ້ ຮູບມັນນະ. ນັ້ນນະ ເອົາຫຍັງໃສ່ຫຍັງກ່ອນອັນນີ້ນະ? ມັນມີແຈມັນນະ. ຂໍ້ຕໍ່ມັນຫັ້ນນະ ຄອມ. ເຂົາໃສ່ເຫຼັກສອດເຂົ້າໄປກ່ອນ. ຂໍອະນຸຍາດບາດຄຳອັນປະກອບໃຫ້ຫຼານຊະກ່ອນເນາະພີ່ນ້ອງ ຈັ່ງຊິອັນມາຕໍ່ອີກອັນຄລິບກໍໄດ້ເນາະ. ຄອມຈະບັງຄອມ. ປະກອບແລ້ວເສັດສັດ ເອົານອນໄປເມບເອເລ. ໂອ້ໂຫຍ ຕຸກກະຕາເອີຍ ພຸ້ນນະ ໄດ້ຄອກ ຄອກອັນນະ ຄອກຕຸກກະຕານ້ອຍ. ໂອ້ຍ ຜູ້ເອົາແຕ່ຊິສະເຫວີດໃຈເນາະ ບາດນີ້ປ່ອຍຢູ່ໃນຄອກ ບາດນີ້ ເອົ້າ. ເຮົາວ່າແມ່ນຫຍັງ ແມ່ນຫຍັງ ມາເບິ່ງໃນຮູບ ມາສອດໄປສອດມາ ພັດໄດ້ເປັນກົງຂັງ ກົງຂັງຕຸກກະຕາພຸ້ນນະ. ເອື້ອຍກໍຂົນເຄື່ອງໄປໃຫ້ນ້ອງ. ຕ້ອງຂອບບຸນຂອບຄຸນຫຼາຍໆເດີ ເອື້ອຍນ້ຳທິບກັບອ້າຍລູ ຊື້ອັນເຄື່ອງຫຼິ້ນໃຫ້ລູກສາວ. ຊື້ຄອກ. ມີຫຍັງໃນມືນ້ອງນະ ລອຍມັນຊິອົມນະ? ຊື້ເຄື່ອງຫຼິ້ນໃຫ້ລູກສາວເນາະ ບ່ອນນັ້ນ ຊິວ່າອີ່ຫຍັງວະ ເຮົາບໍ່ຈັກແນວວ່າ ບໍ່ເຄີຍໄດ້ຈັກເທື່ອແບບນີ້. ນີ້ໃຜຊິເຄີຍໄດ້? ໄດ້ລູກສອງຄົນສາມຄົນ ບໍ່ເຄີຍໄດ້ຈັກເທື່ອ ຈັກເຂົາເຈົ້າເອີ້ນວ່າອີ່ຫຍັງອັນນີ້ເນາະ. ໂອ້ຍ ຂອບບຸນຂອບຄຸນຫຼາຍໆເດີ ເອື້ອຍກັບອ້າຍເດີ ເປັນຫ່ວງຮັກແພງລູກສາວ ຊື້ມາໃຫ້ ໃຫ້ເຈົ້າຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ມີອາຍຸໝັ້ນຂວັນຍືນເດີ. ເຮັດຫຍັງກະທຳຫຍັງກະໃຫ້ຈະເລີນຮຸ່ງເຮືອງ ຂາຍປະກັນໄພກະໃຫ້ໄດ້ລູກຄ້າຫຼາຍໆ ໃຫ້ລວຍໆກວ່າເກົ່າເປັນພັນໆເທົ່າເດີ. ແລະທີ່ຂາດບໍ່ໄດ້ກໍຄືຝາກພີ່ຝາກນ້ອງເບິດສູ່ຄູ່ສູ່ຄົນ ເຂົ້າໄປກົດໄລກົດແຊກົດຕິດຕາມຊ່ອງຢູທູບຕຳຫຼວດສຸວານຢູ່ຕ່າງແດນແດ່ເດີພີ່ນ້ອງ. ນາລອຍ ກົດໄລກົດຕິດຕາມຊ່ອງແມ່ຂ້ອຍແດ່ເດີ. ກົດໄລກົດຕິດຕາມຊ່ອງແມ່ແດ່ເດີ. ອ້າວ ໄດ້ໝ່ອງໃໝ່ ເມບເອເລຢູ່ບາດນີ້. ມີແຕ່ຢາກຍ່າງ ຈຶ່ງມີແຕ່ຢາກໄປ. ຈັກໜ້ອຍມັນກໍຊິຈັບອັນນີ້ແຫຼະ ຢືນເນາະເອື້ອຍ. ມັນມີຂອບແນວນີ້ເນາະ. ມັນກໍຈັບ ຈັບລຸກຈັບຍ່າງແລ້ວ ບາດໃຫຍ່ຂຶ້ນມາຈັກໜ້ອຍນີ້ນະ ສ່ຳອັນຕັ້ງໄຂ່ຕັ້ງຫຍັງນີ້ເນາະ. ຮຽນຍ່າງໃນກົງເອົາໂລດ. ຮຽນຍ່າງໃນກົງກໍບໍ່ຕ້ອງຂີ່ລໍ້ແລ້ວແນວນີ້ເນາະລອຍ. ຄານຫວນຢູ່ໃນນີ້ໂລດເນາະລອຍເນາະ. ປຶດໂຕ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  ໂຫ ຂວາມແລ້ວກໍນັ່ງໄດ້ບາດນີ້ເນາະເອື້ອຍ. ຈັກໜ້ອຍກໍຄານໄດ້ແລ້ວກໍນັ່ງແລ້ວ. ຂວາມຄານ ຂວາມຄານແລ້ວກໍນັ່ງເນາະ. ປາໂຕ ລູກສາວນ້ອຍເພິ່ນ. ເອົ້າ ປິ່ນໜ້າໄປຫາເອື້ອຍບາດນີ້. ຄືມືດຄືມົນແທ້. ໂອ້ຍ ໜ້າເຮົາກັບໜ້າເຈົ້າ ບໍ່ແມ່ນເຮົາດຳກວ່າເຈົ້າບໍ່ເອື້ອຍ? ຈັກແຫຼະ ໜ້າກໍຄືພໍປານກັນນີ້. ຄືບໍ່ມີງົບຊື້ແນວທາໜ້າຊ່ວງນີ້. ໂອ້ຍ ທຸກຍາກປາກໝອງແຮງ. ຂອບມົກຂອບໃຈຫຼາຍໆເດີ ເອື້ອຍທິບກັບອ້າຍລູ ຊື້ເຄື່ອງຫຼິ້ນກັບຫຍັງ ເຂົາເອີ້ນວ່າ ກະດາດປຽກບໍ່ເອື້ອຍ? ກັບກະດາດ ທິດຊູປຽກ ທິດຊູປຽກມາໃຫ້ລູກສາວ 10 ຫໍ່. ໂອ້ 10 ຫໍ່. ເອົາຍົກເປັນກັບຂຶ້ນເລີຍ ຍົກເບິດກັບມັນນະ. ພຸ້ນນະ ຍັງອອກມາແບນັບ 10 ຫໍ່ ໃຊ້ໄດ້ຈັກເດືອນເນາະລອຍ? ຫຼາຍເດືອນເຕີບຢູ່ດອກ. ຊຸດກ່ອນນະ ມັນຫໍ່ໃຫຍ່ກວ່ານີ້ເນາະ. ແມ່ນ ຫໍ່ໃຫຍ່ ລາວເອົາມາໃຫ້ຊຸດກ່ອນນະ. ໄດ້ 3 ເດືອນບວກຊຸດກ່ອນນະ. ປາໂທ້ ໄດ້ 3 ເດືອນຕິ ໄອ້ຊຸດກ່ອນນະ. ຫາກະເບິດແມ່ນບໍ່? ພຸ້ນນະ 10 ຫໍ່. ຄອມມາຈັບຍົກຂຶ້ນດູຄອມ. ມຸກ ມາຈັບຍົກຜູ້ລະຍໍຫໍ່ສອງຫໍ່ດູຫະ. ເອົາໃຫ້ເຈົ້າຢູ່ນີ້ແລ້ວ ລ້ວນໆຫຼິ້ນກັບເຄື່ອງຫຼິ້ນຂອງແມ່ທິບຫັ້ນແຫຼະເດີ. ອ້າວ ພຸ້ນ ໄດ້ຫຼາຍເດີ ຊຸດນີ້ໄດ້ຫຼາຍຫໍ່. ເອົາ ເອື້ອຍຮອດໃສແລ້ວເຈົ້າເວົ້ານະ? ຂອບບຸນຂອບຄຸນ ຂອບຄຸນເດີ ເອື້ອຍທິບກັບອ້າຍລູທີ່ຊື້ເຄື່ອງຫຼິ້ນກັບກະດາດປຽກມາໃຫ້ລູກສາວ ໃຫ້ຢູ່ດີມີແຮງເດີ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ເຮັດການເຮັດງານກະໃຫ້ໄດ້ເລື່ອນຂັ້ນ ເປັນເຈົ້າເປັນນາຍ ເປັນເຈົ້າເປັນນາຍ ຊັ້ນໃຫຍ່ໂຕກວ່າເກົ່າ ຊັ້ນສູງກວ່າເກົ່າ. ຄ້າຂາຍປະກັນໄພກະໃຫ້ລູກຄ້າຫຼາຍໆເດີ ໃຫ້ຮັ່ງໃຫ້ມີຮ້ອຍເທົ່າພັນເທົ່າພຸ້ນແຫຼະ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ເຕົ້າເດີ ໃຫ້ຢູ່ດີມີແຮງ ໃຫ້ມີແຕ່ຄວາມສຸກຄວາມຈະເລີນເດີ. ເບິດເທົ່ານັ້ນແຫຼະເນາະ ວ່າເວົ້າໃຜກະພໍປານນັ້ນແຫຼະ. ເອົາແກງຫຍັງມາຖືກນອກນະ ເບິດເມືອກເບິດອີລັງລະຕິ ໃຜກະໄດ້ເນາະລອຍ. ເຮີ້ຍຢະ ເຮີ້ຍຢະ ໂອ້ຍ ເອື້ອຍເອີຍ ພຸ້ນນະ ຄັກບໍ່ ຊິລອຍດຶງໆແລ້ວພຸ້ນນະ. ມາ ມາ ຊິ ປາດໂທ້ ລຸຍ ອຸ້ຍ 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 ໄດ້ໝ່ອງຫຼິ້ນຄັກແທ້ລູກ. ປີໜ້າແມ່ກັບພໍ່ມາຕັກນ້ຳສູ່ແມ່ກັບພໍ່ກິນເດີ. ໂອ້ຍ ບໍ່ທັນຮອດປີໜ້າຊ້ຳ ບໍ່ຈັກເດືອນ 11 12 ນີ້ບໍ່ຈັກ ແລ້ວເຂົ້າບໍ່ ເນາະ ຢ້ານແລ້ວເຂົ້າ ພໍດີມາກິນເຂົ້າໃໝ່ເນາະ ລອຍເນາະ. ອີລອຍອັນຮູ້ເດີ ອີລອຍຢ່າແອບເດີ ໃຫ້ພໍ່ກັບແມ່ເພິ່ນເຮັດນາຈັກໜ້ອຍ. ອັນແມ່ທິບກັບພໍ່ລູມານີ້ກໍໄດ້ເຂົ້າໃໝ່ ໄປເຮັດບັ້ງເຂົ້າຫຼາມໃຫ້ພໍ່ກັບແມ່ກິນແຊບໆ ໜຶ້ງເຂົ້າໃໝ່ຫອມໆ ເນາະ ລອຍເນາະ. ເອີ ມາຊ່ວງເຂົ້າໃໝ່ເນາະ ມາຊ່ວງເຂົ້າໃໝ່ບໍ່ ຫຼືມາກ່ຽວເຂົ້າ ມາກ່ຽວເຂົ້າ ມາອັນ ປ່ຽນບັນຍາກາດເນາະ ລອຍ. ລອຍເອີຍ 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 ຄັກບໍ່ລູກ ຄັກແລ້ວ ບໍ່ໄດ້ອິໄດ້ເອາະເລີຍເນາະ ງົມຫຼິ້ນຢ່າງດຽວເລີຍ. ຂອງໃໝ່ເອີຍ ໄດ້ກົງ ໄດ້ກົງຂັງ ແຕ່ຍັງນ້ອຍເຮົາກໍບໍ່ເຄີຍມີ ກໍບໍ່ຈັກແນວຫຼິ້ນດອກ. ໂອ້ ທັງອັນເອື້ອຍອ້າຍກໍມາຊົມຂອງໃໝ່ ຢືນອ້ອມຮັບຊາບຢູ່ ບໍ່ເຄີຍໄດ້ຈັກເທື່ອ. ມີນາງມີບຸນຜູ້ດຽວເນາະ ມີບຸນໄດ້ຜູ້ດຽວ ມີບຸນຍ້ອນໄດ້ພໍ້ອັນແມ່ທິບກັບພໍ່ລູແລ້ວຈັ່ງໄດ້ເນາະ ມີບຸນເນາະ. ໂດຍ ໂອ້ຍ ສົມຊື່ແມ່ເພິ່ນຕັ້ງໃຫ້ອີ່ຫຼີ ນາງມີບຸນນີ້. ສາທຸແລ້ວ ມີບຸນສົມ ມີບຸນສົມ ຊື່ເດີລອຍເດີ ສົມຊື່ແມ່ທິບຕັ້ງໃຫ້ເດີ. ສົມແລ້ວນີ້ ແມ່ເພິ່ນຊັບພອດຢູ່ຕະຫຼອດໃນເຄື່ອງຫຼິ້ນເຄື່ອງນຸ່ງເພິ່ນນະ. ໂອ້ ລ້ວນໆລຽນໆນີ້ພຸ້ນນະ. ໝາກບານນະກະຢາງອັນ ຢາງບາງໆ ແບບວ່າເຮົາກຳແລ້ວອ່ອນນິ້ມໄດ໋ ບໍ່ແມ່ນຊິແຂງກະດ້າງໄດ໋ ໝາກບານຫັ້ນນະ. ນີ້ ແບບຜູ້ເຖົ້າໄປເຮັດກາຍະພາບບຳບັດກໍໄດ້ເລີຍເດ້ນີ້ ກະວ່າເນາະເອື້ອຍ. ກຳຄາຍ ກຳຄາຍເນາະ ມັນແບບອ່ອນນິ້ມຫັ້ນນະເນາະ ເປັນຕາບາຍຕາຈັບຫັ້ນນະ. ເຮັດມັນຖືກ ມັນກໍບໍ່ເຈັບເດ້. ເອີ ສົມກັບວ່າເປັນຂອງເດັກນ້ອຍນີ້ ເຂົາກັດເຂົາບາຍກໍບໍ່ເຈັບ. ລູກບອນ 10 ໜ່ວຍ ເໝືອນຕາໝ່ອງໆເລີຍ. ໄດ້ຂອງຫຼິ້ນໃໝ່ຫັ້ນນະ ແນມໜ່ວຍນັ້ນໜ່ວຍນີ້ຢູ່ເນາະ ລອຍພຸ້ນນະ. ໂອ້ ເຕີເຕີ ເມບເອເລ ຄັກຫຼາຍ ຄັກຫຼາຍເອື້ອຍເອີຍ. ຂອງຫຼິ້ນລູກສາວເຈົ້ານີ້ ອັນຕາລວຍໄປແກະເບິ່ງກ່ອງໂຕອັນເຂົາເຈົ້າໃສ່ເຫຼັກມາ ມັນແມ່ນຫຍັງ ຄືມີແຕ່ເຫຼັກສາບລາບຢູ່. ຫາ ຢ່າໄປເຮັດໃຫ້ມັນຂາດເດ້ລູກ ຄອມ ຄອມ ມັນບໍ່ລົມລູກ ມັນບໍ່ແມ່ນແນວຫ້ອຍລູກ. ຄັນຈະເຮັດແນວຫ້ອຍ ສຸໂຕກໍຫາໄມ້ມາກາດທາງເທິງ ພວມນ້ອງມັນກໍເຮັດຫຍັບຍ່າງລົງໄປ. ເອີ ມັດຫຍັບຍ່າງໃຫ້ມັນເບິ່ງ ມີຫຍັງກໍໄດ້. ເສຍຢ່າງດຽວພີ່ນ້ອງເອີຍ ບາດນີ້ເສຍແຕ່ເຮືອນເພິ່ນຊິແຄບໂພດ ເຄື່ອງຫຼິ້ນລູກສາວເພິ່ນທະຍອຍມາ. ເອີ ເຮືອນໃໝ່ກໍຍັງເຊົາຍັງຮັບຊາບຢູ່ເລີຍ. ເຮືອນໃໝ່ກໍຕັ້ງໄດ້ປີໜຶ່ງ ປີປາຍແຫຼະ ຊິເຂົ້າ 2 ປີແລ້ວ ຫາກໍໄດ້ແຕ່ເຊົາຮັບຊາບ ເພາະວ່າອັນ ເຮັດແນວໃດແຫຼະ ທຸກຍາກປາກໝອງພີ່ນ້ອງເອີຍ ບໍ່ທັນແລ້ວທັນທົ່ວນີ້ລະ ຈັກຍາມໃດ ຢູ່ດີມີແຮງກໍພຸ້ນແຫຼະ ຈັກພຸ້ນແຫຼະ ເຫັນແລ້ວພຸ້ນແຫຼະ ຈັ່ງວ່າແລ້ວ. ແນ່ ບາດນາງມຸກໄປດຶງຄືໄດ້ສະຄອມ ມັນສຽນໄປສຽນມາ ບາດແລ້ວມັນກໍເຂົ້າລັອກ ເນາະ ມັນບໍ່ທັນໄດ້ສຽນເນາະ. ເອົາ ພີ່ນ້ອງເອີຍ ເອື້ອຍກັບອ້າຍກໍໄດ້ປິດຄລິບວິດີໂອໄວ້ສ່ຳນີ້ກ່ອນເດີ. ບາດນີ້ລູກສາວກໍໄດ້ຫຼິ້ນອັນເມບຄານດຶງໆແຫຼະ ພຸ້ນ ພຸ້ນ ໄດ້ຂອງຫຼິ້ນໃໝ່ ຊົມຂອງຫຼິ້ນໃໝ່. ຂໍປິດຄລິບວິດີໂອໄວ້ສ່ຳນີ້ກ່ອນ. ເຈົ້າວ່າລູກເຈັບໜ້າເອິກແລ້ວບໍ່ຈັກລອຍ. ເອົານ້ອງຂຶ້ນແດ່ນາງ. ເອື້ອຍກໍເຂົ້າໄປນຳກັນກໍໄດ້. ເອົາ ມັນຕິດພື້ນຢູ່ດອກ. ເອີ ໝໍນັ້ນກໍຢາກເຂົ້ານຳອີກ ໂຕນະບໍ່ເຂົ້າ ໂຕນະ. ເຂົ້າມາໂລດ ໃຫ້ຫຼານເຂົ້າໂລດ. ບໍ່ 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 ເຂົ້າໄປຫຍັງຫຼາຍແທ້. ມາພົບພໍ້ກັນຄລິບໜ້າເດີ. ສຳລັບຄລິບນີ້ລາພີ່ລານ້ອງໄວ້ສ່ຳນີ້ແລ້ວ. ເອົາ ສະບາຍດີ ຄອມ ສະບາຍດີ. ສະບາຍດີ ສະບາຍດີມຸກ. ສະບາຍດີປ້າລຸງ. ເອີ ສະບາຍດີນາງມີບຸນ. ອັນທຸຈ້າລູກ ທຸຍ່າ ທຸຍ່າ. ຂອບໃຈພໍ່ກັບແມ່ນະແມ່ ມຸກ ຂອບໃຈຫຼາຍໆເດີ ພໍ່ລູກກັບແມ່ທິບ. ເວົ້ານະແມ່ ເວົ້າສອງຄຳ. ພໍ່ລູກກັບແມ່ ຊິຊື້ຫຍັງບໍ່ຈັກແນວເວົ້າ ບໍ່ຈັກແນວເວົ້າກໍຂອບໃຈ ແລ້ວກໍ ຂອກເດັກນ້ອຍ. ບໍ່ແມ່ນຂອກເດັກນ້ອຍນະ ຂອກຜູ້ໃຫຍ່ນຳໄດ້ບັດນີ້ນະ. ພຸ້ນເດ້ ຜູ້ເຂົ້າສັບລາບ ເຂົ້າຊາມແລ້ວພຸ້ນ. ພື້ນມັນຄຸງຢູ່ບໍ່ລອຍ? ຄຸງສາດຢູ່ບໍ່? ດອນກໍຢາບແລ້ວເຮີ້ຍ ເກັບເອົາ.